ເຫັນແລ້ວໜ້າເສົ້າໃຈ ເຈັດຊີວິດທີ່ຕິດຢູ່ໃນຖ້ຳກັບຄ່າແຮງນາຍທຶນຈ້າງວັນລະ 150 ບາດ. ເຈັດຊີວິດທີ່ຕິດຢູ່ໃນຖ້ຳອາດຈະມີຄວາມລອດສູງ ເພາະແຕ່ລະຄົນກຽມອາຫານການກິນກ່ອນເຂົ້າຖ້ຳ ສາມາດຢູ່ໄດ້ 5 ເຖິງ 6 ມື້. ຕາມການລາຍງານຫຼາຍຊ່ອງທາງ ເລີ່ມມີຄວາມເປັນໄປໄດ້ສູງກັບແຮງຈູງໃຈເຈັດຊີວິດທີ່ເຂົ້າໄປຕິດຢູ່ໃນຖ້ຳ ອັນແສນຈະທໍລະຫົດ ເໝືອນເອົາຊີວິດຂອງຕົນໄປແລກກັບເງິນພຽງ 150 ບາດ ຫຼື ລາວໆ 105,000 ກີບ. ຕໍ່ກັບເຫດການດັ່ງກ່າວ, ຫຼາຍຄົນທີ່ຕິດຕາມຂ່າວກໍໄດ້ຕັ້ງຄຳຖາມເຖິງແຮງຈູງໃຈທີ່ພາເຈັດຊີວິດເຂົ້າໄປຕິດຢູ່ໃນຖ້ຳໄດ້ຈັ່ງໃດ. ບາງຄົນກໍຄອມເມັນວ່າເຂົ້າໄປເພື່ອຫາເຄື່ອງປ່າຂອງດົງ ແລະ ອາດຈະມີອາຖັນ ຫຼືວ່າເຈົ້າຖິ່ນມາກ່ອມເພື່ອເອົາເຈັດຊີວິດເຂົ້າໄປຕິດຢູ່ໃນຖ້ຳນັ້ນ. ແຕ່ບາງຄົນກໍຕັ້ງຄຳຖາມວ່າ ເຂົາອາດຈະເຂົ້າໄປຊອກຫາວັດຖຸມີຄ່າທີ່ຊຸກເຊື່ອງໄວ້ແຕ່ສະໄໝສົງຄາມພຸ້ນບໍ? ເພາະສະຖານທີ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ເປັນສະໜາມຮົບໃນເມື່ອກ່ອນ ຄືຫຼາຍຄົນກໍຊິຮູ້ເນາະ ສະໜາມຮົບທ່ານວັງປາວ ອາດຈະມີສິ່ງຂອງມີຄ່າທີ່ສຳຄັນເອົາໄວ້ຢູ່ໃຕ້ຖ້ຳກໍເປັນໄປໄດ້. ທ່າມກາງຂໍ້ສົງໄສຫຼາຍໆຊ່ອງທາງ, ແຕ່ອາດຈະເປັນຊ່ອງທາງໜຶ່ງທີ່ເປັນໄປໄດ້ ຄືຄາດວ່າອາດຈະເປັນການວ່າຈ້າງຈາກນາຍທຶນໃຫ້ລົງໄປເກັບເອົາຕົວຢ່າງຂອງຫີນ ຫຼືວ່າສານຫີນ ເພື່ອເອົາມາສຳຫຼວດ ຫຼືວ່າເອົາມາວິໄຈ. ແຕ່ທັງນີ້ທັງນັ້ນກໍຍັງບໍ່ທັນໄດ້ຟັນທົງວ່າ 100% ກັບແຮງຈູງໃຈດັ່ງກ່າວ ວ່າແມ່ນຄວາມເປັນຈິງແທ້ບໍ່. ຕ້ອງຕິດຕາມການລາຍງານຂ່າວຈາກເຈົ້າໜ້າທີ່ທາງຝັ່ງລາວ ຈຶ່ງຈະໄດ້ຂໍ້ມູນທີ່ເປັນຄວາມຈິງ. ຖ້າເຫດການນີ້ເປັນຄວາມຈິງກໍໜ້າເສົ້າໃຈ ເພາະຄົນຜູ້ໜຶ່ງທີ່ເອົາຊີວິດຕົວເອງໄປສ່ຽງລົງໄປໃນຖ້ຳເພື່ອແລກກັບເງິນ 150 ບາດ ຈາກນາຍທຶນວ່າຈ້າງ. ເບິ່ງແລ້ວກໍເປັນຕາອີ່ຕົນສົງສານເນາະພີ່ນ້ອງ. ກັບເສດຖະກິດແບບນີ້ ຄ່າຄອງຊີບແພງ, ຄ່າແຮງຖືກ, ຄົນຢູ່ໃນບ້ານນອກ, ຢູ່ຊົນນະບົດ, ຫ່າງໄກສອກຫຼີກ, ຫາວຽກເຮັດງານທຳໄດ້ຍາກ. ຊ່ອງທາງຫຼັກໆທີ່ປະຊາຊົນໃນເຂດນອກຕ້ອງເພິ່ງພາ ຄືຊ່ອງທາງທຳມະຊາດ, ຫາເຄື່ອງປ່າຂອງດົງຂາຍ ຫຼືວ່າລ່າສັດຂາຍ. ຖ້າບາງບ້ານມີໂອກາດດີ ກໍມີນາຍທຶນມາສ້າງໂຮງຈັກໂຮງງານໃກ້ກັບໝູ່ບ້ານ, ປະຊາຊົນຈຶ່ງຄ່ອຍມີວຽກເຮັດງານທຳ. ແຕ່ບາງຄົນຖ້າບໍ່ໄດ້ຢູ່ບ້ານ ກໍອາດຈະໄປຮັບຈ້າງຢູ່ຕ່າງເມືອງຕ່າງແຂວງ ຫຼືວ່າໄປທຳງານຢູ່ທາງປະເທດໄທ. ແຕ່ສິ່ງທີ່ເວົ້າມາໃນຂ້າງເທິງນັ້ນ ກໍເປັນແຄ່ສົງໄສ ຫຼືວ່າແຮງຈູງໃຈ, ຈູງໃຈໜ້າຈະເປັນໄປໄດ້. ລ່າສຸດ ມີເຟສຂອງລາວອາມີ ທະຫານລາວອອກມາໂພສວ່າ ຫຼາຍທ່ານສົງໄສວ່າອັນຕະລາຍປານນີ້ຄືກ້າເຂົ້າໄປ ເພາະມັນຄຸ້ມຄ່າທີ່ຈະສ່ຽງຊີວິດ. ອຸມົງທີ່ທ່ານໄດ້ເຫັນເປັນເລື່ອງປົກກະຕິຂອງການຂຸດຄົ້ນຄຳເອງຂອງປະຊາຊົນຫຼາຍບ່ອນ. ອັນຕະລາຍກວ່ານີ້ ແຕ່ເຂົາກໍບໍ່ຄ່ອຍໂຊໃຫ້ສັງຄົມໄດ້ເຫັນ ເພາະມັນເປັນເລື່ອງຜິດກົດໝາຍ. ຖາມວ່າມັນຄຸ້ມແນວໃດ? ຫຼາຍສຳນັກຂ່າວກໍໄດ້ເວົ້າເກີນຄວາມຈິງວ່າໄດ້ມື້ລະ 150 ບາດ, ໄປຮັບຈ້າງດຳນາຍັງໄດ້ມື້ລະ 200 ບາດ. ໃຜຈະເອົາຊີວິດຂອງຕົນໄປສ່ຽງກັບເງິນພຽງ 150 ບາດຕໍ່ມື້? ຖ້າຂຸດໄປແລ້ວບໍ່ເຫັນຄຳ ແລ້ວຍົກເລີກກໍໜ້າຈະເປັນໄປໄດ້, ໄດ້ເປັນຄ່າແຮງ ແລະ ຄ່າເສຍເວລາ. ໃນຄວາມເປັນຈິງ, ຖ້າຄົ້ນພົບ ຫຼື ສາຍແຮ່ຄຳ ຢ່າງຕ່ຳກໍໄດ້ແຮ່ຄຳປະສົມທາດອື່ນໆຈຳນວນຫຼາຍກິໂລ ນຳມາສະກັດໄດ້ຄຳສົດແທ້ໆ ຢ່າງຕ່ຳກໍໄດ້ 0.5 ກິໂລ ຫຼື ປະມານ 33 ກວ່າບາດຄຳ ແລ້ວກໍນຳໄປຂາຍ ໄດ້ເງິນໄປຈ່າຍຄືນເງິນທີ່ລົງທຶນໄປ ຈ່າຍຄ່າຢູ່ຄ່າກິນຕ່າງໆ ແລ້ວແຕ່ວ່າຈະໃຊ້ເວລາດົນປານໃດໃນການຂຸດຄົ້ນ, ບາງຄັ້ງກໍ 1 ຫາ 2 ອາທິດ. ບາງຄັ້ງກໍເປັນເດືອນ ແລ້ວນຳເງິນທີ່ເຫຼືອມາປັນກັນຕາມໜ້າທີ່ທີ່ຕົກລົງກັນໄວ້. ສະເລ່ຍກໍໄດ້ຜູ້ລະ 20 ຫາ 30 ລ້ານ ກໍຖືວ່າໄດ້ຫຼາຍເນາະພີ່ນ້ອງ, ລົງຄັ້ງໜຶ່ງພຽງທິດດຽວ, ແຕ່ວ່າເປັນໜ້າງານທີ່ມີຄວາມສ່ຽງສູງ. ນ້ອຍຫຼືຫຼາຍຂຶ້ນຢູ່ກັບການຂຸດຄົ້ນ. ຕໍ່ການຂຸດຄົ້ນໜຶ່ງຄັ້ງ ສຳລັບປະຊາຊົນທີ່ບໍ່ມີວຽກເຮັດງານທຳ ຫຼືວ່າບໍ່ມີທາງເລືອກຫຼາຍ, ເງິນ 20 ຫາ 30 ລ້ານ ສຳລັບເຂົາກໍຄຸ້ມຄ່າທີ່ຈະສ່ຽງ. ນີ້ກໍເປັນສາເຫດຫຼັກໆທີ່ລັດເພິ່ນຫ້າມ ເພາະວ່າອັນຕະລາຍເນື່ອງຈາກການຂຸດຄົ້ນໂດຍອາໄສອຸປະກອນກະສິກຳທົ່ວໄປ ບໍ່ມີມາດຕະຖານ, ບໍ່ເປັນໄປຕາມຫຼັກການ, ມີຄວາມສ່ຽງສູງຕາຍຍ້ອນອຸໂມງຂຸດຄຳຖະຫຼົ່ມ ມີທຸກໆປີ, ມີທັງເປັນຂ່າວ ແລະ ບໍ່ເປັນຂ່າວ. ຖ້າເພິ່ນຈະຫ້າມການຮ່ອນຄຳຕາມສາຍນ້ຳຕ່າງໆ ເພິ່ນກໍຫ້າມ, ແຕ່ນີ້ເພິ່ນຫ້າມເພາະມັນເປັນອັນຕະລາຍ. ເພິ່ນໃຫ້ປະຊາຊົນເຮັດໄປເພື່ອເປັນການປະກອບອາຊີບແບບວິຖີຊີວິດໜຶ່ງ, ແຕ່ການຂຸດຄົ້ນຄຳນີ້ຕ້ອງໃຊ້ຜູ້ຊ່ຽວຊານ ແລະ ອຸປະກອນຮັບປະກັນຄັກແນ່. ເພິ່ນ ພິ່ນຈຶ່ງອະນຸຍາດໃຫ້ປະຕິບັດ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ. ອັບເດດລ່າສຸດ ວັນທີ 26 ເດືອນ 5 2026 ກັບທີມງານກູ້ໄພຈາກຫຼາຍໜ່ວຍງານ ເຊັ່ນ ອາສາສະໝັກກູ້ໄພເພື່ອປະຊາຊົນຈາກວຽງຈັນ, ທີມກູ້ໄພສະມາຄົມສາຍທານຈາກປະເທດໄທ ແລະ ໜ່ວຍກູ້ໄພເມດຕາທຳຈາກກາລະສິນໄປຊ່ວຍ ແລະ ອີກແຮງໃຈໜຶ່ງທີ່ສົມທົບກໍຄື ນັກກູ້ໄພຈາກປະເທດຟິນແລນ ທີ່ເພິ່ນເຂົ້າມາທຳການຊ່ວຍຂຸດຄົ້ນໃນຄັ້ງນີ້. ຈາກການຕິດຕາມຂ່າວທັງວັນ, ຄວາມຄືບໜ້າຄວາມເປັນໄປໄດ້ສູງ, ທີມກູ້ໄພທີ່ມີຄວາມຫວັງອີກຄັ້ງ ຫຼັງຈາກທີ່ມີລາຍງານວ່າທີມງານກູ້ໄພໄດ້ເຂົ້າໄປໃກ້ກັບຈຸດທີ່ເຈັດຊີວິດຕິດຢູ່ໃນຖ້ຳ, ມີໄລຍະຫ່າງພຽງແຕ່ 30 ເມດ. ອັນນີ້ແມ່ນຄວາມຄາດການຂອງທີມງານກູ້ໄພ. ນອກຈາກທີມງານທີ່ມີຢູ່ແລ້ວ, ກໍຍັງມີຄວາມຫວັງໃໝ່ ກໍຄືທີມງານກູ້ໄພຈາກປະເທດຈີນທີ່ຈະມາສົມທົບໃນວັນທີ 26 ນີ້. ຈັ່ງໃດກໍຕິດຕາມໄປນຳກັນພີ່ນ້ອງ, ຄວາມຄືບໜ້າໃນການຊ່ວຍເຫຼືອເຈັດຊີວິດທີ່ຕິດຢູ່ໃນຖ້ຳເນາະ ວ່າຕ້ອງໃຊ້ເວລາດົນປານໃດຈຶ່ງສາມາດຄົ້ນພົບບຸກຄົນທີ່ຕິດຢູ່ໃນຖ້ຳນັ້ນ. ກໍຖືວ່າຕາມແຫຼ່ງຂໍ້ມູນຂອງທາງທີມງານເຟສຂອງລາວອາມີ ທະຫານລາວທີ່ເພິ່ນໄດ້ໂພສ ກໍອາດຈະເປັນຄວາມຈິງ ເພາະວ່າການເຂົ້າຖ້ຳ 5 ຫາ 6 ວັນ ແລ້ວກະກຽມພ້ອມອຸປະກອນອາຫານການກິນຄົບຖ້ວນນີ້ ໜ້າຈະເຂົ້າໄປລັກລອບຂຸດເອົາທອງຄຳດ້ວຍຕົນເອງ. ສຸດທ້າຍນີ້ ບ່າວສົມຈິດກໍບໍ່ມີຫຍັງຫຼາຍ ມີແຕ່ກະຂໍອວຍໄຊໃຫ້ພອນໃນ FC ທຸກທ່ານທຸກຄົນທີ່ເຂົ້າມາຊົມ ເປັນກຳລັງໃຈໃຫ້ມີສຸຂະພາບເຂັ້ມແຂງແຂງແຮງ. ຂໍໃຫ້ທຸກຄົນປອດໄພ ບໍ່ວ່າຈະເປັນໜ່ວຍງານກູ້ໄພ ແລະກະເຈັດຊີວິດທີ່ຕິດຢູ່ໃນຖ້ຳຫັ້ນ. ຈັ່ງໃດກໍຕິດຕາມຮັບຊົມນຳກັນພີ່ນ້ອງ, ເບິ່ງຄລິບໄປນຳກັນເລີຍ. ຖັງ 15 ໂລ. ເອົາມາໃຫ້ໄດ້ມື້ນີ້ແຫຼະ ສູ້ເດີ. ຢູ່ຫັ້ນເນາະ ລູກຜູ້ໜຶ່ງບໍ? ເຈົ້າກໍສູ້ຊົນຂະໜາດເນາະ ມາໄດ້ເນາະ. ນັ້ນນະ ມານະມັນ ໄອ້ ຄຸນຕາວັນ ເປັນໃຈໃສ່ ແລະ ວິທີນຳອັນຄ່ອນຂ້າງລະອຽດເລື່ອງ.